ສັ້ນທາງເສັ້ນນີ້ນີ້ເຊື່ອມຕໍ່ລະຫວ່າງເມືອງໝອກ ແຂວງຊຽງຂວາງ ແລ້ວກະເມືອງແປກ ແຕ່ວ່າຊາວບ້ານເຂົາເຈົ້າກໍໃຊ້ນ້ຳແມ່ນ້ຳຈັດນີ້ແຫຼະ ເປັນແມ່ນ້ຳສາຍຫຼັກຂອງເຂົາ. ພີ່ນ້ອງ ນີ້ຄືຕົວເມືອງເມືອງໝອກເນາະ ເປັນເມືອງດັ້ງເດີມເລີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ອີພີນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ເມືອງໝອກພີ່ນ້ອງເນາະ. ຫວ່າງທີ່ບ່າວໂນດຢູ່ນີ້ກໍຄືເມືອງໝອກພີ່ນ້ອງ ເມືອງໝອກ ແຂວງຊຽງຂວາງພີ່ນ້ອງ ປະເທດລາວນັ້ນເອງ. ເມືອງໝອກນີ້ເປັນເມືອງໜຶ່ງທີ່ວ່າຢູ່ໃນພູສູງພີ່ນ້ອງເນາະ ເປັນເມືອງທີ່ວ່າຢູ່ທ່າມກາງຂຸນເຂົາພີ່ນ້ອງ ເມືອງໝອກນີ້. ບັນຍາກາດນີ້ຍອມຮັບເລີຍວ່າບັນຍາກາດຢູ່ເມືອງນີ້ເປັນບັນຍາກາດທີ່ວ່າດີຄັກພີ່ນ້ອງ. ເຮົາມາໃນຊ່ວງນີ້ແຖວບ້ານເຮົານີ້ອາກາດເລີ່ມໜາວແລ້ວ ບໍ່ແມ່ນເລີ່ມໜາວ ເລີ່ມຮ້ອນແລ້ວພີ່ນ້ອງ. ແຕ່ວ່າເຮົາມາໃນເຂດນີ້ນີ້ ໂອ້ ອາກາດຍັງເຢັນຢູ່ພີ່ນ້ອງເອີຍເນາະ. ດຽວມື້ນີ້ບ່າວໂນດກຳລັງຈະເດີນທາງໄປທີ່ພູສາມສຸມພີ່ນ້ອງເນາະ ໄປເບິ່ງບ້ານນ້ຳເກັ່ງ. ເມື່ອກ່ອນບ່າວໂນດມາແຕ່ກີ້ນັ້ນ ບ້ານນ້ຳເກັ່ງນັ້ນເປັນໝູ່ບ້ານພູດອຍເນາະ ຂອງຄົນຊົນເຜົ່າ ແຕ່ວ່າບ່າວໂນດບໍ່ຮູ້ຄືກັນວ່າເປັນຊົນເຜົ່າຫຍັງພີ່ນ້ອງ ຢູ່ທາງນັ້ນເນາະ. ແຕ່ວ່າບັນຍາກາດໝູ່ບ້ານເພິ່ນນີ້ຄັກ ເພາະວ່າມັນຈະມີທະເລໝອກ ແລ້ວກະຊິມີພູເຂົາປ່າໄມ້ຢູ່ທາງທີ່ນັ້ນ ເປັນຈຸດພູສູງພີ່ນ້ອງ ບ້ານພູສູງພູດອຍນັ້ນເອງເນາະ. ດຽວຕິດຕາມຮັບຊົມໄປນຳກັນ. ສະບາຍດີ ສະບາຍດີ. ໂອ້ ລ້າງລົດຢູ່ນີ້ເລີຍ. ສະບາຍດີ. ອັນນີ້ເຂົາຮ້ອງນ້ຳຫຍັງອ້າຍ? ນ້ຳຈັດ. ນ້ຳຈັດ. ເຈົ້າ ເຈົ້າ. ໂອ້ ອັນນີ້ຄືນ້ຳຈັດພີ່ນ້ອງ. ນ້ຳຈັດ ນ້ຳຈັດນະ ນ້ຳຈັດຢູ່ ອັນນີ້ເມືອງໝອກເນາະ. ເຈົ້າ ເຈົ້າ ແມ່ນລະ. ເມືອງໝອກ ເມືອງໝອກ ພຸ້ນ ພຸ້ນໃດ໋ພີ່ນ້ອງເອີຍ ບັນຍາກາດວ່າຄັກໆເລີຍ. ຊ່ວງລະດູຝົນນີ້ ນ້ຳມັນຈະຂຶ້ນສູງນະແຖວນີ້ ຈະລົງຫຼິ້ນບໍ່ໄດ້ລະທາງນີ້. ແຕ່ວ່າຊ່ວງນີ້ເຮົາມານີ້ ໂອ້ ບັນຍາກາດດີພີ່ນ້ອງເອີຍເນາະ. ຊາວບ້ານເຂົາເຈົ້າກໍໃຊ້ແມ່ນ້ຳນີ້ແຫຼະ ເປັນແມ່ນ້ຳສາຍຫຼັກ ຊັກເຄື່ອງ ຫາຢູ່ຫາກິນ ອາບນ້ຳພີ່ນ້ອງເນາະ. ນ້ຳໃຊ້ ແຕ່ເມື່ອກ່ອນນ້ຳປະປາບໍ່ມາ ເຂົາເຈົ້າກໍມາອາບນ້ຳຢູ່ນີ້ພີ່ນ້ອງເອີຍ ຊາວບ້ານເຂົາເຈົ້ານີ້. ອັນນີ້ຄືສາຍນ້ຳຈັດ ສາຍນ້ຳຈັດ ເມືອງໝອກ ແຂວງຊຽງຂວາງ. ບ້ານເຮືອນເພິ່ນນີ້ຢູ່ໃກ້ໆກັບແມ່ນ້ຳຈັດເນາະ. ສະນັ້ນນີ້ເຂົາຈະເກັບເອົາຂີ້ຫີນອັນນີ້ ເກັບເອົາຂີ້ຫີນໃນແມ່ນ້ຳນີ້ ມາເຮັດເປັນກຳແພງເຮືອນ ເຫັນບໍ່? ຍາວຢູ່ນີ້ແມ່ນໝົດເລີຍໄດ໋ນີ້ ນີ້ເຫັນບໍ່? ເປັນກຳແພງເຮືອນນີ້ພີ່ນ້ອງເນາະ. ບໍ່ຄືບ້ານເຮົາເດ້ ບ້ານເຮົາຕ້ອງໄດ້ຊື້ດິນບລັອກ ດິນຈີ່ນະ ດິນຄອນກຣີດຕ່າງໆມາເທ. ແຕ່ວ່າທາງນີ້ເຂົາເຈົ້າເກັບເອົາຂີ້ຫີນນີ້ຂຶ້ນມາເຮັດກັນເຈື່ອນນະ ຫຼືວ່າເຮັດກຳແພງເຮືອນ. ເຮືອນເພິ່ນນີ້ຈະຍົກຂຶ້ນສູງໃນເວລານ້ຳມັນຖ້ວມ ມັນຊິຂຶ້ນມາຮອດພີ້ແຫຼະພີ່ນ້ອງເນາະ ຂຶ້ນມາຮອດພີ້ ຫວ່າງບ່າວໂນດຢືນພີ້ໄດ໋. ດຽວເດີນທາງກັນຕໍ່ພີ່ນ້ອງເອີຍ. ໝູ່ບ້ານນີ້ກໍຄືເຫັນເປັນ ເມືອງນີ້ກໍຄືເປັນເມືອງທີ່ວ່າໃນຂຸນເຂົາ ໃນຂຸນເຂົານະ. ເຮົາໃຊ້ເວລາການເດີນທາງເຂົ້າມານີ້ກໍຖືວ່າຍາກລຳບາກ ຖະໜົນຫົນທາງນີ້ບອກເລີຍວ່າຍາກ. ຖ້າວ່າໃຜບໍ່ມັກໃນການລຳບາກລະຢ່າມາເສັ້ນທາງນີ້ພີ່ນ້ອງເນາະ ບໍ່ມາເສັ້ນທາງນີ້. ຂົວຢູ່ທາງເຂດນີ້ຮັບນ້ຳໜັກບໍ່ເກີນ 15 ໂຕນນະ. ຄັນແມ່ນ 30 ໂຕນ 40 ໂຕນແລ່ນເຂົ້າໄປນີ້ ຫັກແນ່ນອນແຫຼະ ຂົວເຫຼັກນີ້. ເປັນຂົວຂ້າມແມ່ນ້ຳຈັດພີ່ນ້ອງເນາະ ແມ່ນ້ຳຈັດນັ້ນເອງ. ຊາວບ້ານເຂົາເຈົ້າກໍໃຊ້ຂົວນີ້ແຫຼະໃນການເດີນທາງໄປມາ. ເສັ້ນທາງເສັ້ນນີ້ແມ່ນຈະເສັ້ນທາງທີ່ຈະອອກໄປເມືອງແປກ ແຂວງຊຽງຂວາງພີ່ນ້ອງເນາະ ອອກໄປຕົວເມືອງໃຫຍ່. ແຕ່ວ່າບ່າວໂນດກໍບໍ່ຮູ້ເສັ້ນທາງຈະເປັນແນວໃດ ດຽວຕິດຕາມຮັບຊົມໄປນຳກັນ. ໂອ້ຍ ພາບບັນຍາກາດພີ່ນ້ອງເອີຍ ບ້າຄັກໆເລີຍ. ເຖິງວ່ານ້ຳທາງນີ້ຈະບໍ່ສະດວກສະບາຍນະ ໃນການໃຊ້ນ້ຳປະປາ ແຕ່ວ່າຊາວບ້ານເຂົາເຈົ້າກໍໃຊ້ນ້ຳແມ່ນ້ຳຈັດນີ້ແຫຼະ ເປັນແມ່ນ້ຳສາຍຫຼັກຂອງເຂົານະ ໃນການຫາຢູ່ຫາກິນ ຊັກເຄື່ອງຕ່າງໆ ນ້ຳອາບເນາະ ນ້ຳໃຊ້ຕ່າງໆ. ເມື່ອກ່ອນກໍເປັນນ້ຳກິນຂອງຊາວບ້ານເຂົາເຈົ້າທາງເຂດນີ້. ເມືອງໝອກນີ້ ບ່າວໂນດເຄີຍມາແລ້ວເທື່ອໜຶ່ງເນາະ ແຕ່ວ່າຕອນນັ້ນບ່າວໂນດບໍ່ໄດ້ຖ່າຍຄລິບໃຫ້ລະອຽດເນາະ. ມາຊຸດນີ້ກໍເອົາ ພະຍາຍາມເດ້ພີ່ນ້ອງ ຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ດຽວເດີນທາງກັນຕໍ່ພີ່ນ້ອງ. ພີ່ນ້ອງ ນີ້ຄືຕົວເມືອງເມືອງໝອກເນາະ ເປັນເມືອງດັ້ງເດີມເລີຍຕົວນີ້ນະ ເປັນເມືອງດັ້ງເດີມຂອງແຂວງຊຽງຂວາງ. ເປັນເມືອງບໍ່ໃຫຍ່ພີ່ນ້ອງເນາະ ເປັນ ປັນເມືອງບໍ່ໃຫຍ່ ແຕ່ວ່າຜູ້ຄົນຢູ່ທາງເຂດນີ້ນີ້ ເຮືອນຊານເຂົາເຈົ້າກາຍເປັນເຮືອນກໍ່ ເຮືອນດິນ ເຮືອນປູນໝົດແລ້ວໃດ໋. ເຮືອນດັ້ງເດີມຄືແຕ່ກ່ອນນີ້ບໍ່ມີແລ້ວພີ່ນ້ອງ ຫາຍາກແລ້ວໃດ໋ເນາະ. ເຮືອນໄມ້ຫຼັງຕ່ຳແຕ່ກີ້ຫັ້ນນະເນາະ ບໍ່ມີແລ້ວພີ່ນ້ອງເອີຍເນາະ. ຈະເປັນເຮືອນທີ່ວ່າທັນສະໄໝແຫຼະ. ຢູ່ທາງເຂດນີ້ມີໄຟຟ້າພີ່ນ້ອງ ມີນ້ຳປະປາ ມີສັນຍານໂທລະສັບນະ. ສັນຍານນີ້ ໂອ້ຍ ບັກແຮງເລີຍພີ່ນ້ອງເອີຍເນາະ ບັກແຮງເລີຍ. ເຖິງວ່າຢູ່ໃນພູເຂົາ ຢູ່ໃນຫຼືບເຂົາຂຸນເຂົາຕ່າງໆ ແຕ່ວ່າການໄປມາກະຖືວ່າຫຍຸ້ງຍາກແດ່ ແຕ່ວ່າການສື່ສານນີ້ແມ່ນສະດວກສະບາຍພີ່ນ້ອງ ທາງນີ້ເນາະ. ການສື່ສານ ການສົ່ງຂໍ້ຄວາມຫຍັງຫາກັນນີ້ສະບາຍເລີຍ ໂທຫາກັນແບບສະບາຍໆເລີຍນະເນາະ. ເອົາ ນີ້ກໍຄືບັນຍາກາດເມືອງໝອກພີ່ນ້ອງເອີຍເນາະ. ເຮົາມາໃນຊ່ວງນີ້ກໍຊິເປັນບັນຍາກາດແບບແຫ້ງແລ້ງແດ່. ແນະນຳເນາະ ຖ້າວ່າໃຜຢາກມາທ່ຽວມາຫຼິ້ນເມືອງໝອກນີ້ ໃຫ້ມາປະມານເດືອນ 12 ພີ່ນ້ອງເນາະ ຫຼືວ່າເດືອນ 11 ເນາະ ໃກ້ໆກັບການທີ່ວ່າເພິ່ນກຳລັງຈະເກັບກ່ຽວເຂົ້າເນາະ. ມາຊ່ວງນັ້ນບັນຍາກາດຈະດີ ແລະ ຈະມີທະເລໝອກພີ່ນ້ອງຊ່ວງນັ້ນເນາະ. ພຸ້ນ ຕາມນີ້ກໍຈະເປັນທົ່ງໄຮ່ທົ່ງນາຂອງຄົນໃນເຂດນີ້ພີ່ນ້ອງເນາະ. ສ່ວນຫຼາຍເຮົາມາໃນເຂດນີ້ກໍຊິເຫັນນາຄັນໄດນະ ເຂົາຈະຮ້ອງວ່ານາຄັນໄດພຸ້ນ. ນາຄັນໄດນີ້ເຂົາເຈົ້າເຮັດນາຕາມຕີນພູລົງໄປພີ່ນ້ອງ ເຂົາບຸກເບີກນະ ເພາະວ່າຊິເຮັດເປັນເນື້ອທີ່ທີ່ວ່າປູກຝັງແບບພູພຽງ ທົ່ງພຽງຄືບ້ານເຮົານີ້ມັນບໍ່ມີພີ່ນ້ອງ ທາງເຂດນີ້ຫາຍາກເນາະ. ຖ້າວ່າໃຜມີໄຮ່ມີນາແບບທົ່ງພຽງຖືວ່າສະບາຍ ຄອບຄົວນັ້ນກໍໄດ້ຜົນຜະລິດຫຼາຍ. ນີ້ຄືນາໂຕນີ້ ນາເຂົາເຈົ້ານີ້ສາມາດເຮັດໄດ້ນາປັງພ້ອມພີ່ນ້ອງ ນາປີພ້ອມເນາະ ແຕ່ວ່າຊາວບ້ານເຂົາເຈົ້າບໍ່ໄດ້ເຮັດນາປັງນະ. ມີຄອງລະ ຄອງໃສ່ໄກ່ ຫຼືວ່າຄອງຊົນລະປະທານນ້ອຍໆ ຊາວບ້ານເຂົາເຈົ້າຂຸດເຂົ້າມາເອງ ສາມາດຕັນເອົານ້ຳເຂົ້າມາໃສ່ໃນນາໄດ້ພີ່ນ້ອງເນາະ. ເອົາ ແຕ່ວ່າອາຊີບຫຼັກໆຢູ່ທາງເຂດນີ້ກໍບ່າວໂນດບໍ່ຮູ້ຄືກັນ ສ່ວນຫຼາຍບ່າວໂນດມາເຫັນນີ້ກໍຄືມີແຕ່ພະນັກງານນະ ຈະເປັນທະຫານພີ່ນ້ອງ ທະຫານ ຕຳຫຼວດ ພະນັກງານລັດນະ ສ່ວນຫຼາຍຈະຢູ່ໃນເມືອງໝອກນີ້. ອ້າວ ພີ່ນ້ອງ ບ່າວໂນດອາດຈະບໍ່ໄດ້ຖ່າຍທຳບັນຍາກາດຕົວເມືອງເມືອງໝອກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພາະວ່າມື້ນີ້ເມື່ອຍພີ່ນ້ອງເອີຍ ຕື່ນສວຍແດ່ ກໍເລີຍວ່າຊິຖ່າຍທຳຖະໜົນຫົນທາງໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ ແລ້ວກໍວິວຕາມຖະໜົນຫົນທາງໃຫ້ເບິ່ງ. ແນະນຳເນາະ ຖ້າວ່າໃຜຊິມາຫຼິ້ນເມືອງໝອກ ຖ້າວ່າຈະເຂົ້າທາງທ່າສີ ອອກມາທາງຄັງວຽງພີ່ນ້ອງເນາະ ແລ້ວເຂົ້າມາເມືອງໝອກຫັ້ນ. ຖ້າວ່າໃຜມັກແອັດເວັນເຈີ ມັກຄວາມລຳບາກ ລະມາເສັ້ນນັ້ນພີ່ນ້ອງເນາະ. ຖ້າວ່າໃຜມັກຄວາມສະບາຍ ລະໃຫ້ແນະນຳມາແຕ່ເມືອງຄຳພີ່ນ້ອງເອີຍເນາະ. ເມືອງຄຳຫຼືເມືອງຄູນວະ? ເມືອງຄຳເນາະ. ໃຫ້ມາແຕ່ເມືອງຄຳເອົາ ເມືອງຄຳ ແຂວງຊຽງຂວາງ ມາເສັ້ນນັ້ນເອົາພີ່ນ້ອງເອີຍເນາະ. ອາດຈະມີແຍກຢູ່ຫວ່າງວັດເພຍວັດຫັ້ນພີ່ນ້ອງເນາະ. ເຮົາຈະເຫັນແຍກຢູ່ນັ້ນ ລະແຍກມາເລີຍ ແຍກຂວາມາເລີຍພີ່ນ້ອງເນາະ. ມັນຈະມີປ້າຍບອກວ່າມາເມືອງໝອກ. ຖ້າວ່າໃຜມາເສັ້ນນັ້ນຈະສະດວກສະບາຍກວ່ານະ. ຖ້າວ່າໃຜມາເສັ້ນທາງທ່າສີ ຄັງວຽງນີ້ ບອກເລີຍວ່າ ໂອ້ ຈົນຢາກໄຫ້ພຸ້ນເດ້ພີ່ນ້ອງເອີຍ. ເສັ້ນທາງມັນຍາກເນາະ ເສັ້ນທາງມັນຍາກ. ເສັ້ນທາງເສັ້ນນີ້ນີ້ແມ່ນເຮົາຈະຜ່ານພູສາມສຸມພີ່ນ້ອງເນາະ. ພູສາມສຸມນີ້ເປັນພູທີ່ວ່າສູງລະດັບ 3 ຂອງປະເທດລາວເດີພີ່ນ້ອງເນາະ. ສູງລະດັບ 3 ຂອງປະເທດລາວ. ເປັນພູທີ່ວ່າ ໂອ້ຍ ງາມພີ່ນ້ອງເນາະ. ບັນຍາກາດຢູ່ຫວ່າງນັ້ນກໍດີຄັກ. ອາກາດຈະເຢັນນະ ເຢັນໆຕະຫຼອດປີພີ່ນ້ອງ. ເຮົາຂຶ້ນມາທາງເຂດນີ້ນີ້ ອາກາດຈະເຢັນຕະຫຼອດປີເລີຍ. ເອົາ ອັນນີ້ຄືບໍລິເວນທີ່ວ່າຊາວບ້ານເຂົາເຈົ້າລ້ຽງງົວນະພີ່ນ້ອງເນາະ. ຖ້າວ່າເຮົາມາໃນເຂດນີ້ນີ້ ຈະເປັນເຂດກະສິກຳ ກະສິກຳການປູກຝັງຕ່າງໆ ບໍ່ວ່າຈະເປັນການເຮັດໄຮ່ເຮັດນາ ປູກຜັກເຮັດສວນພີ່ນ້ອງເນາະ. ທາງນີ້ຈະປູກໝາກກ້ຽງນຳ ຢູ່ທາງເຂດພາກເໜືອເຮົານີ້ຈະປູກໝາກກ້ຽງນຳ ແລ້ວກະລ້ຽງງົວລ້ຽງຄວາຍແບບຊີ້ແຫຼະພີ່ນ້ອງ. ເດີ່ນໂຕນີ້ຄືເດີ່ນລ້ຽງງົວເພິ່ນ. ຢູ່ທາງເຂດນີ້ກໍມີພູຫົວໂລ້ນພີ່ນ້ອງ ແຕ່ວ່າເປັນພູຫົວໂລ້ນທີ່ວ່າເດີ່ນລ້ຽງງົວເພິ່ນສ່ວນຫຼາຍ. ຫວ່າງບ່າວໂນດຢືນນີ້ກໍແມ່ນ ນີ້ ອອກໄປນັ້ນກໍແມ່ນພູຫົວໂລ້ນພີ່ນ້ອງເນາະ. ບັນຍາກາດຊ່ວງນີ້ກໍຢາກແຫ້ງແລ້ງຄືເຫັນພີ່ນ້ອງ. ຖ້າວ່າເຮົາມາຊ່ວງຝົນ ຫຼືວ່າຊ່ວງທ້າຍລະດູຝົນ ໂອ້ ທົ່ງຫຍ້າຍັງຂຽວເດ້. ບັນຍາກາດຕອນນັ້ນຈະງາມນະ ບັນຍາກາດຕອນນັ້ນຈະຄັກພີ່ນ້ອງເນາະ. ເອົາ ແຕ່ວ່າເຮົາມາຊ່ວງນີ້ກໍຄືເຫັນເນາະ ກໍຕ້ອງໄດ້ຖ່າຍແບບຊີ້ແຫຼະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນນະ. ອັນນີ້ກໍຄືບັນຍາກາດຕົວຈິງເດີພີ່ນ້ອງເນາະ ຂອງເມືອງໝອກ ແຂວງຊຽງຂວາງພີ່ນ້ອງເນາະ. ມຸມ 360 ອົງສານີ້ ເມືອງນີ້ຈະຢູ່ທ່າມກາງຂຸນເຂົາ ຫຼືວ່າຫຸບເຂົານັ້ນເອງເນາະ. ພູຫົວໂລ້ນແບບຊີ້ນີ້ ບໍ່ແມ່ນເພິ່ນຖາງ ບໍ່ແມ່ນເພິ່ນອັນນັ້ນໃດ໋ພີ່ນ້ອງ. ບໍ່ແມ່ນເພິ່ນຖາງ ບໍ່ແມ່ນວ່າເພິ່ນຕັດໄມ້ທຳລາຍປ່າ. ພູໂຕນີ້ຈະເປັນພູທີ່ວ່າຜ່ານເສິກສົງຄາມນະ ຜ່ານເສິກສົງຄາມມາ ຖືກສານເຄມີແຕ່ສະໄໝສົງຄາມພີ່ນ້ອງ ເຮັດໃຫ້ຕົ້ນໄມ້ໃຫຍ່ມັນບໍ່ເກີດເນາະ ຈະເກີດແຕ່ເປັນຫຍ້າ ເປັນຕົ້ນໄມ້ນ້ອຍໆເນາະ. ອັນນີ້ຄືບໍລິເວນທີ່ວ່າເພິ່ນລ້ຽງງົວພີ່ນ້ອງເນາະ. ຄົນໃນເຂດພູດອຍນີ້ ເພິ່ນຈະລ້ຽງງົວເປັນຫຼັກໆເລີຍພີ່ນ້ອງເນາະ ເພື່ອຈະໄວ້ຂາຍຕາມເມືອງນີ້ແຫຼະ ຕາມເມືອງເມືອງໝອກພີ່ນ້ອງເນາະ ຫຼືວ່າສົ່ງໄປຕົວເມືອງເມືອງແປກ ທາງຊຽງຂວາງພຸ້ນພີ່ນ້ອງເນາະ. ເຮັດກະສິກຳ ການລ້ຽງງົວນະ ທາງເຂດນີ້ ເພາະວ່າເດີ່ນຫຍ້າເຂົາຫຼາຍພີ່ນ້ອງ. ເຂົາບໍ່ຄ່ອຍໄດ້ເກືອດອກງົວນີ້ພີ່ນ້ອງ ເຂົາຈະປ່ອຍຕາມເດີ່ນຫຍ້າພູຫົວໂລ້ນທາງເຂດນີ້ແຫຼະ ກິນບໍ່ໝົດພີ່ນ້ອງ ຫຍ້າທາງນີ້ກໍບໍ່ໝົດນີ້ເນາະ. ງົວເຂົາເຈົ້ານີ້ຈະເປັນສາຍພັນພື້ນບ້ານເດີພີ່ນ້ອງເນາະ ຈະບໍ່ຄືກັບງົວບ້ານເຮົາໃດ ແຕກຕ່າງກັນເນາະ. ນີ້ຄືແບບຊີ້ເລີຍນີ້ ໂອ້ ຮູ້ຂະໜາດເລີຍອັນນີ້ເນາະ ນີ້ເນາະ ຮູ້ເນາະ. ບໍ່ເປັນຕາໄປຂາຍດອກແບບຊີ້ ໃສ່ໝາກລົງຢູ່ເຮືອນເລີຍ. ງົວພັນພື້ນບ້ານນະອັນນີ້ ງາມອີ່ຫຼີ ເນາະ. ບໍ່ຄືກັນເນາະກັບງົວບ້ານເຮົາເນາະ. ເຂົານີ້ຕ່າງກັນເລີຍ. ແມ່ນ ມັນຈະຄືກັບງົວຊົນນະພີ່ນ້ອງ ງົວທີ່ວ່າເຂົາເອົາໄວ້ຊົນນະ ຢາກຄ້າຍໆກັນເລີຍນະ. ລະວັງ ລະວັງມັນຊິດໂຕໃດ. ອຸ້ຍ ງາມອີ່ຫຼີ. ເຮົາມາສວຍແຫຼະພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ເຫັນທະເລໝອກຫຼືບໍ່ເນາະ. ປົກກະຕິຕ້ອງມາແຕ່ເຊົ້າໆນະ ຖ້າວ່າຢາກເບິ່ງທະເລໝອກຢູ່ທີ່ບ້ານນ້ຳເກັງພີ່ນ້ອງ. ແຕ່ວ່າມື້ນີ້ບ່າວໂນດອອກມາຊ້າໂພດ ເມື່ອຍພີ່ນ້ອງ. ມື້ວານນີ້ເດີນທາງມາກໍເສັ້ນທາງມັນຍາກອີ່ຫຼີແຫຼະ ເສັ້ນທາງມັນຍາກອີ່ຫຼີ ຍາກກວ່ານີ້ອີກພີ່ນ້ອງເອີຍ. ເສັ້ນທາງມັນເປ່ເພແຮງ ກໍເລີຍວ່າເມື່ອຍ ວ່າຊິລຸກມາຖ່າຍທະເລໝອກໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງໄດ້ເບິ່ງແຕ່ເຊົ້າ. ດຽວໄວ້ໂອກາດໜ້າມາໃໝ່ພີ່ນ້ອງເອີຍເນາະ ໜ້າຈະທ້າຍປີນະ ທ້າຍປີນີ້ມາໃໝ່ ຊິມາຖ່າຍທະເລໝອກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ທາງເຂດນີ້ຈະພູຫົວໂລ້ນຫຼາຍພີ່ນ້ອງ ບໍ່ແມ່ນຊາວບ້ານເຂົາເຈົ້າຖາງໄຮ່ໃດ. ພູຫົວໂລ້ນທາງເຂດນີ້ກໍຄືພູຫົວໂລ້ນທີ່ວ່າມັນຖືກເສິກສົງຄາມແຕ່ສະໄໝກ່ອນພີ່ນ້ອງເນາະ ຖືກສານເຄມີ ກໍເລີຍວ່າຕົ້ນໄມ້ໃຫຍ່ກໍບໍ່ປົ່ງເລີຍ. ນີ້ຄືໝູ່ບ້ານຜາແດງພີ່ນ້ອງເນາະ. ອັນນີ້ໜ້າຈະເປັນໝູ່ບ້ານຊົນເຜົ່າມົ້ງນະ ສ່ວນຫຼາຍທາງເຂດນີ້ອາດຈະເປັນຊົນເຜົ່າມົ້ງແລະສ່ວນຫຼາຍພີ່ນ້ອງເນາະ. ເຮືອນເພິ່ນກໍຄືເຫັນແຫຼະ ຫຼັງຕ່ຳໆແບບຊີ້ພີ່ນ້ອງເນາະ ເປັນເຮືອນໄມ້ຫຼັງຕ່ຳໆແບບນີ້. ທາງເຂດນີ້ກໍມີວິຖີຊີວິດແບບດັ້ງເດີມຄືກັນພີ່ນ້ອງ ຄືແບກໄມ້ໄປດັງບໍ່ ຫຼືໄປເຮັດຮົ້ວພີ່ນ້ອງ ບໍ່ຮູ້ຄືກັນນະ. ຕ່າງແຕ່ວ່າໝູ່ບ້ານເພິ່ນນີ້ຈະມີໄຟຟ້າ ມີສັນຍານໂທລະສັບແລ້ວ ສື່ສານໂລກພາຍນອກໄດ້ເນາະ. ແຕ່ເມື່ອກ່ອນນີ້ກໍຄື ໂອ້ ເປັນໝູ່ບ້ານທີ່ວ່ານັ້ນໄດ໋. ສະບາຍດີ ເປັນຕາແພງເນາະ. ຄົນທາງເຂດນີ້ຢາກຄືຄົນຈີນພີ່ນ້ອງເອີຍເນາະ ໜ້າເຂົານີ້ງາມຫຼາຍ ເປັນຕາແພງເນາະ. ເຂົາກໍບໍ່ໄດ້ຂີ້ຄຸຍໃດ ຕ່າງແຕ່ວ່າເຮົາບໍ່ກ້າລົງໄປຖ່າຍທຳເຂົາຊື່ໆ ຢ້ານລົມບໍ່ເປັນພີ່ນ້ອງເນາະ. ເພິ່ນຈະມີພາສາຊົນເຜົ່າຂອງເພິ່ນຫັ້ນນະ. ບ່າວໂນດນີ້ຍອມເດ້ ຖ້າແມ່ນວ່າເພິ່ນເວົ້າພາສາຊົນເຜົ່າມານີ້ຍອມ. ນີ້ຄືໝູ່ບ້ານຜາແດງພີ່ນ້ອງເນາະ ຢູ່ເລາະລຽບໄປຕາມເສັ້ນທາງແບບນີ້ແຫຼະເນາະ ຄືເສັ້ນທາງທີ່ຈະອອກໄປຊຽງຂວາງພີ່ນ້ອງເນາະ ລຸ່ມແຂວງຊຽງຂວາງນັ້ນເອງ. ນີ້ໂຮງຮຽນເພິ່ນກະ ອັນນີ້ຈະເປັນໂຮງຮຽນປະຖົມສົມບູນນະ ບ້ານຜາແດງ. ຊາວບ້ານລູກໆຫຼານໆກໍຮຽນກັນຢູ່ນີ້ແຫຼະພີ່ນ້ອງ ຕາມຂຸນເຂົາ ຕາມຫຼືບເຂົາແບບນີ້ ເຮືອນຊານນີ້ກໍປຸກລຽນໄປເລີຍ. ຕາມບໍລິເວນສອງຟາກທາງພີ່ນ້ອງເນາະ ທີ່ວ່າເຮົາເດີນທາງໄປຊຽງຂວາງເນາະ ບັນຍາກາດຖະໜົນຫົນທາງກໍຈະເຕັມໄປດ້ວຍພູເຂົາແບບຊີ້ ບາງໝ່ອງກໍຈະເປັນພູເຂົາຫີນບູນ ແລ້ວກໍຊິມີປ່າໄມ້ນຳເນາະ ບາງໝ່ອງກໍຊິເປັນສວນເປັນໄຮ່ຂອງປະຊາຊົນເຂດນີ້ພີ່ນ້ອງເນາະ. ອັນນີ້ຄືໄຮ່ເຂົາເຈົ້ານະ ຄືໄຮ່ຄືສວນເຂົາ. ສ່ວນຫຼາຍຄົນເຂດນີ້ເຂົາຈະປູກມັນຕົ້ນ ຫຼືວ່າມັນສຳປະຫຼັງພີ່ນ້ອງເນາະ ມັນສຳປະຫຼັງ. ນີ້ຄືເບື້ອງຂວາມືເຮົານີ້ ອັນນີ້ຈະເປັນສວນມັນສຳປະຫຼັງຂອງຊາວບ້ານເຂົາເຈົ້າ ແຕ່ບ່າວໂນດກໍບໍ່ຮູ້ຄືກັນວ່າຢູ່ທາງເຂດນີ້ເພິ່ນຂາຍກິໂລລະເທົ່າໃດເນາະ ເພິ່ນຮັບຊື້ກັນກິໂລເທົ່າໃດ ຂາຍເທົ່າໃດ ບ່າວໂນດບໍ່ຮູ້ເດີພີ່ນ້ອງເນາະ. ບໍ່ຮູ້ຄືກັນນະ. ໝົດສວນນີ້ກໍຊິໄດ້ຫຼາຍຕັນເຕີບ ຫຼາຍໂຕນເຕີບແຫຼະພີ່ນ້ອງເອີຍ ທາງເຂດນີ້ເນາະ. ອັນນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າ ທີ່ວ່າເຂົາຢູ່ຂ້າງໃນເລິກສຸດເນາະ. ເຮົາມາເຂດນີ້ກໍຊິແປກຫູແປກຕາແດ່ພີ່ນ້ອງເນາະ ແປກຫູແປກຕາໄປນະ. ຈະບໍ່ມີລຳທານເດ້ບັດນີ້ ຈະເຫັນແຕ່ພູເຂົາແບບຊີ້ແຫຼະ ຕາມຖະໜົນຫົນທາງເດີພີ່ນ້ອງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ ດຽວຖ່າຍບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເດີນທາງກັນຕໍ່ພີ່ນ້ອງເອີຍ ບັນຍາກາດຊ່ວງນີ້ກໍຢາກເປັນແບບຊິຮ້ອນກໍວ່າບໍ່ຮ້ອນພີ່ນ້ອງເນາະ ພໍດີຢູ່ນະ ອາກາດຢູ່ທາງນີ້. ຜູ້ເຖົ້າຜູ້ແກ່ຢູ່ທາງນີ້ນີ້ ເປັນຄົນທີ່ວ່າອາຍຸຍືນເດີ ເປັນຄົນທີ່ວ່າອາຍຸຍືນນະເນາະ ເພາະວ່າເຂົາເຈົ້າຢູ່ໃນອາກາດເຢັນເປັນສ່ວນຫຼາຍ ແລ້ວກະການກິນການຢູ່ເຂົາເຈົ້າກໍຢູ່ແບບທຳມະຊາດພີ່ນ້ອງ ເພິ່ງພາທຳມະຊາດນະ ຄົນຜູ້ເຖົ້າທາງນີ້. ສ່ວນຫຼາຍຄົນຢູ່ເຂດນີ້ນີ້ ໜ້າຕາເຂົາເຈົ້າດີເດ້ພີ່ນ້ອງເນາະ ໜ້າຕາໄປລູໄປລອຍ ຢາກຄືກັບຄົນຍີ່ປຸ່ນ ຢາກຄືກັບຄົນຫວຽດນາມນະ ທາງເຂດນີ້ ມີແຕ່ຄົນໜ້າຕາດີໆ ພີ່ນ້ອງເນາະ. ຜິວເຂົາເຈົ້ານີ້ຂາວ ຂາວ ສ່ວນຫຼາຍມາໂນດມາເຫັນກໍບໍ່ເຄີຍເຫັນຄົນດຳນະ ຢູ່ທາງເຂດນີ້ເດີ ບໍ່ເຫັນຄົນດຳ. ເຖິງເຂົາຊິຕາກແດດສ່ຳໃດ ມາເບິ່ງເຂົາກໍຍັງຂາວຢູ່ພີ່ນ້ອງ ຂາວໃສ. ບໍ່ຄືບ້ານເຮົາໃດ໋ ທາງເຂດເຮົາຖືກແຕ່ອາກາດຮ້ອນໆຊະ ອອກເຮືອນກໍດຳແລ້ວ. ນີ້ກໍຄືເສັ້ນທາງທີ່ເຮົາມາເນາະ. ເສັ້ນທາງເສັ້ນນີ້ນີ້ເຊື່ອມຕໍ່ລະຫວ່າງເມືອງໝອກ ແຂວງຊຽງຂວາງ ແລ້ວກະເມືອງແປກ ແຂວງຊຽງຂວາງ ພີ່ນ້ອງເອີຍເນາະ. ເປັນເສັ້ນທາງລາດຢາງນະ ເປັນເສັ້ນທາງລາດຢາງ ແຕ່ເມືອງໝອກໄປຫາຊຽງຂວາງ ພີ່ນ້ອງເນາະ ໄປຫາຕົວເມືອງເມືອງແປກ ຊຽງຂວາງນັ້ນເອງເນາະ. ເສັ້ນທາງເຂົາເຈົ້ານີ້ຈະເລາະລຽບຕາມຕີນພູແບບຊີ້ໄປ ເລາະລຽບຕາມຕີນພູແບບຊີ້ໄປເດ້. ເຮົາມາແຕ່ພຸ້ນແຫຼະ ເຫັນບໍ່? ອ້ອມມາແຕ່ພຸ້ນ ຊອກແຊກມາແບບຊີ້ພີ່ນ້ອງເນາະ. ກໍລົງໄປພຸ້ນ ນີ້ເຮົາລົງມານີ້ ແລ້ວຂຶ້ນມານີ້ພີ່ນ້ອງເນາະ. ອັນນີ້ຈະເປັນເສັ້ນທາງສາຍຫຼັກຂອງຊາວບ້ານເຂົາເຈົ້າເດີພີ່ນ້ອງເນາະ. ເປັນເສັ້ນທາງສາຍຫຼັກທີ່ເຂົາເຈົ້າໃຊ້ໃນການເດີນທາງ ຕົວເມືອງເມືອງໝອກຫາຕົວເມືອງເມືອງແປກ ແຂວງຊຽງຂວາງນີ້ກໍຊິປະມານ 100 ກິໂລພີ່ນ້ອງເນາະ 103 ກິໂລນະ. ຖືວ່າເປັນເສັ້ນທາງໄກ ເລາະລຽບຕາມຕີນພູແບບຊີ້. ແຕ່ວ່າເຮົາມາໃນຊ່ວງນີ້ ບັນຍາກາດມັນກໍບໍ່ຄ່ອຍດີປານໃດພີ່ນ້ອງ ບັນຍາກາດມັນບໍ່ຄັກເນາະ. ຖ້າມາຊ່ວງລະດູຝົນ ຫຼືວ່າທ້າຍໆຝົນນີ້ ໂອ້ ທາງນີ້ຄືຊິງາມຂະໜາດເລີຍ ອາກາດກໍຈະເຢັນກວ່ານີ້ອີກນະ.